ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຈະເລີນສຸກ ຈະເລີນພອນອອກຕົນຍາດໂຍມ ຍາດຕິທຳທັງຫຼາຍ. ຄວາມຕາຍນີ້ແຂນຄໍທຸກບາດຍ່າງ, ຕື່ນເມື່ອເຊົ້າເຫັນໜ້າຈັ່ງວ່າຍັງ. ກະຄືຄລິບເມື່ອຄືນນີ້ ພໍ່ແມ່ຄູບາອາຈານໄປສົ່ງສະການກາງຄືນເລີຍ. ອອກກິ ອາຍຸປະມານ 40 ປາຍປີ ໄດ້ເສຍຊີວິດກະທັນຫັນ. ເປັນຫຍັງຈັ່ງວ່າໄດ້ໄປສົ່ງກາງຄືນ? ເພາະວ່າຄວາມເຊື່ອຂອງຍາດໂຍມວ່າວັນສິນດັບ ຕ້ອງເອົາໄປໃນເມື່ອຄືນ. ສ່ວນທາງພຸດເຮົາ ໄປຍາມໃດກໍໄດ້ເນາະ, ໄປສົ່ງຍາມໃດກໍໄດ້, ອາດຈະໄປສົ່ງສະການກາງເວັນ ເພາະວ່າຄວາມສະດວກສະບາຍ. ແຕ່ວ່າເພື່ອຄວາມສະບາຍໃຈຂອງອອກຕົນຍາດໂຍມ ກໍຕ້ອງໄດ້ໄປໂປດໃຫ້ອອກຕົນຍາດໂຍມເນາະ, ເພື່ອຄວາມເຊື່ອຂອງຍາດໂຍມ. ບໍ່ຈັ່ງຊັ້ນກໍຍາດໂຍມກໍຊິບໍ່ສະບາຍໃຈ. ຖ້າທາງພຸດເຮົານີ້ຈະໄປມື້ໃດກໍໄດ້ເນາະ, ເພາະວ່າຈະໄປກາງເວັນກໍອາດຈະງ່າຍກວ່າ. ເພາະວ່າຄົນເຮົານີ້ບໍ່ຈາກເປັນກໍຈາກຕາຍເດ້ອອກຕົນຍາດໂຍມ. ຈັ່ງຊັ້ນລະໃຫ້ຮັກແພງກັນໄວ້ເດີອອກຕົນຍາດໂຍມ, ຮັກແພງກັນໄວ້ ຄືເຂົ້າໜຽວປັ້ນໄມ້, ມີຫຍັງກະຮັກແພງແບ່ງປັນກັນ, ໄຫວ້ພະສວດມົນ ຈະເລີນສິນພາວະນາ ຮັກສາສິນ ບໍ່ບຽດບຽນຄົນອື່ນເດີອອກຕົນຍາດໂຍມ. ຜູ້ໃດເລື່ອນມາເຫັນຄລິບນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພເດີ. ສາທຸ.